ມີການຕິດຂັດໃນເວລາຮີບດ່ວນຊີ້ແຫຼະ. ຖືວ່າແອອັດສົມຄວນຢູ່. ນອກວົງການແລ້ວກໍຍັງຂັບລົດຍາກ. ຄັນມີທາງເພີ່ມອີກໜ້ອຍໜຶ່ງ ຂ້າພະເຈົ້າຄິດວ່າໜ້າຈະລະບາຍໄດ້ດີກວ່ານີ້. ໜ້າຈະເຮັດລະເຈົ້າ ມັນຕິດຫຼາຍເນາະ. ຄິດວ່າເປັນເລື່ອງທີ່ດີເນາະ ເພາະວ່າປະເທດອື່ນເຂົາເຈົ້າມີເບິດ. ດີເຈົ້າ. ຄິດວ່າເປັນການດີເນາະ ເພື່ອອຳນວຍຄວາມສະດວກຕ່າງໆ. ສົມຄວນລະ ເຖິງເວລາລະ. ເປັນຜົນດີຫຼາຍສຳລັບເນາະ ການໃຊ້ລົດໃຊ້ຖະໜົນຄູ່ມື້ນີ້ເຈົ້າ. ກໍບໍ່ຫຼາຍເກີນໄປ ແຕ່ວ່າຄັນທຽບກັບຄວາມສະດວກສະບາຍຂອງປະເທດເຮົາ. 5,000 ກີບ ຖ້າ 10 ກິໂລແມັດນີ້ບໍ່ມີບັນຫາເນາະ. ພໍສົມຄວນຢູ່. ບໍ່ແພງ. ການນຳສະເໜີຈະປະກອບດ້ວຍສີ່ຫົວຂໍ້ຫຼັກດັ່ງນີ້: ໜຶ່ງ ການສຳຫຼວດຂໍ້ມູນ, ສອງ ແນວທາງເລືອກໂຄງການພັດທະນາທາງດ່ວນ, ສາມ ແນວເສັ້ນທາງໂຄງການ ແລະ ມາດຕະຖານການກໍ່ສ້າງ, ສີ່ ຮູບແບບການລົງທຶນ ແລະ ຄວາມສ່ຽງ. ປັດຈຸບັນການເດີນທາງໃນນະຄອນຫຼວງວຽງຈັນໃນຊົ່ວໂມງຮີບດ່ວນ ຕ້ອງພົບກັບບັນຫາຈະລາຈອນຕິດຂັດຢ່າງຮຸນແຮງ, ໂດຍສະເພາະແມ່ນຖະໜົນສາຍສຳຄັນຄື ຖະໜົນເສດຖາທິລາດ, ຖະໜົນໄກສອນພົມວິຫານ ແລະ ດົງໂດກເຖິງດອນນູນ. ຊຶ່ງສາເຫດສຳຄັນຂອງການຈະລາຈອນຕິດຂັດ ເກີດຈາກການເພີ່ມຂຶ້ນຢ່າງໄວວາຂອງປະລິມານພາຫະນະ, ການເພີ່ມຂຶ້ນຂອງຈຳນວນປະຊາກອນ. ຍິ່ງໄປກວ່ານັ້ນ, ໃນອະນາຄົດອັນໃກ້ ຍັງມີໂຄງການພັດທະນາຂະໜາດໃຫຍ່ທີ່ຈະເກີດຂຶ້ນອີກຫຼາຍໂຄງການ, ຊຶ່ງຈະສົ່ງຜົນໃຫ້ຈຳນວນປະຊາກອນ ແລະ ຈຳນວນພາຫະນະໃນນະຄອນຫຼວງວຽງຈັນເພີ່ມສູງຂຶ້ນອີກ ແລະ ຈະນຳມາສູ່ສະພາບຈະລາຈອນທີ່ຕິດຂັດທີ່ຮຸນແຮງຍິ່ງຂຶ້ນຢ່າງຫຼີກລ່ຽງບໍ່ໄດ້. ໜຶ່ງ ການສຳຫຼວດຂໍ້ມູນ. ນະຄອນຫຼວງວຽງຈັນໄດ້ມີນະໂຍບາຍ ແລະ ໃຫ້ຄວາມສຳຄັນໃນການສຶກສາການກໍ່ສ້າງທາງດ່ວນຕັ້ງແຕ່ປີ 2013 ໂດຍໄດ້ເຊີນຫຼາຍໆບໍລິສັດເຂົ້າມາສຶກສາ, ແຕ່ກໍບໍ່ສຳເລັດຜົນ. ຈົນມາເຖິງເດືອນກໍລະກົດປີ 2016 ບໍລິສັດນໍລິນໂກ ແລະ ບໍລິສັດ AIDC ກໍໄດ້ລົງນາມເຊັນ MOU ເພື່ອສຶກສາຄວາມເປັນໄປໄດ້ໃນການກໍ່ສ້າງທາງດ່ວນຄູ່ຂະໜານຖະໜົນໄກສອນພົມວິຫານ ເພື່ອບັນເທົາບັນຫາລົດຕິດໃນນະຄອນຫຼວງວຽງຈັນ ຈາກ 5,977 ຕົວຢ່າງ. ພົບວ່າຄວາມໄວສະເລ່ຍຂອງການເດີນທາງໂດຍລົດໃຫຍ່ໃນນະຄອນຫຼວງວຽງຈັນ ສະເລ່ຍຢູ່ທີ່ 40 ກິໂລແມັດຕໍ່ຊົ່ວໂມງ. ໂດຍຖະໜົນທີ່ມີປະລິມານການຈະລາຈອນໜາແໜ້ນທີ່ສຸດຄື ຖະໜົນເສດຖາທິລາດ, ຖະໜົນໄກສອນພົມວິຫານ ແລະ ຖະໜົນກຳແພງເມືອງ. ທີ່ຜ່ານມາ, ຕັ້ງແຕ່ປີ 2013 ລັດຖະບານໄດ້ມີແນວທາງແກ້ໄຂບັນຫາລົດຕິດໃນນະຄອນຫຼວງວຽງຈັນຢ່າງຕໍ່ເນື່ອງ, ໂດຍກຳນົດເປັນຫົກມາດຕະການ, 19 ກິດຈະກຳ. ຊຶ່ງຕໍ່ມາໃນປີ 2015 ລັດຖະບານໄດ້ມີການປັບປຸງແນວທາງການແກ້ໄຂບັນຫາລົດຕິດໃນນະຄອນຫຼວງວຽງຈັນ, ໂດຍກຳນົດເປັນສີ່ແຜນງານ, ເກົ້າມາດຕະການ ເຊັ່ນ ການແກ້ໄຂບັນຫາປ້າຍຈະລາຈອນ, ການຄຸ້ມຄອງອະນຸຍາດການປຸກສ້າງ, ໂຄສະນາອົບຮົມຜູ້ໃຊ້ລົດໃຫ້ເຂົ້າໃຈໃນກົດລະບຽບການຈະລາຈອນ, ແກ້ໄຂການຈະລາຈອນແອອັດຂອງຖະໜົນໄກສອນພົມວິຫານ ໂດຍການສ້າງທາງຄູ່ຂະໜານ ຫຼື ທາງລອຍຟ້າ ແລະ ທາງຍົກລະດັບບໍລິເວນແຍກໄຟແດງ. ຈາກການສຶກສາພົບວ່າ ການກໍ່ສ້າງທາງດ່ວນເປັນແນວທາງທີ່ສາມາດແກ້ໄຂບັນຫາຈະລາຈອນໄດ້ເປັນຢ່າງດີ ແລະ ຍັງເປັນແນວທາງສາກົນທີ່ໄດ້ຮັບການຍອມຮັບຈາກຫຼາຍໆປະເທດ, ຈຶ່ງນຳມາສູ່ໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນໃນຄັ້ງນີ້. ສອງ ແນວທາງເລືອກໂຄງການພັດທະນາທາງດ່ວນ. ເບື້ອງຕົ້ນ, ມີການພິຈາລະນາທາງເລືອກໂຄງການກໍ່ສ້າງທາງດ່ວນມີສາມຮູບແບບຄື: ຮູບແບບທີໜຶ່ງ ກໍ່ສ້າງທາງດ່ວນຄູ່ຂະໜານຖະໜົນໄກສອນພົມວິຫານ. ຮູບແບບທີສອງ ກໍ່ສ້າງທາງດ່ວນລອຍຟ້າຕາມແນວທາງຖະໜົນໄກສອນພົມວິຫານ. ຮູບແບບທີສາມ ກໍ່ສ້າງທາງຍົກລະດັບບໍລິເວນສີ່ແຍກໄຟແດງ ແລະ ຂະຫຍາຍຫົນທາງໃຫ້ກວ້າງຂຶ້ນຈາກຫໍປະຊຸມແຫ່ງຊາດເຖິງດອນນູນ. ຊຶ່ງຈາກການປຽບທຽບແນວທາງເລືອກການກໍ່ສ້າງທາງດ່ວນທັງສາມຮູບແບບພົບວ່າ: ຮູບແບບທີໜຶ່ງ ການກໍ່ສ້າງທາງດ່ວນຄູ່ຂະໜານຖະໜົນໄກສອນພົມວິຫານ ມີຄວາມເໝາະສົມຫຼາຍທີ່ສຸດ. ໂດຍການກໍ່ສ້າງທາງດ່ວນຈະຊ່ວຍຫຼຸດເວລາການເດີນທາງໃນຊົ່ວໂມງເລັ່ງດ່ວນ ຈາກທາດຫຼວງເຖິງຫໍປະຊຸມແຫ່ງຊາດ ຈາກເດີມ 25 ເຖິງ 35 ນາທີ ເຫຼືອພຽງ 11 ນາທີ. ຈາກທາດຫຼວງເຖິງດອນນູນ ຈາກເດີມ 55 ເຖິງ 60 ນາທີ ເຫຼືອພຽງ 16 ນາທີ. ຈາກທາດຫຼວງເຖິງຂົວມິດຕະພາບ ຈາກເດີມ 45 ເຖິງ 50 ນາທີ ເຫຼືອພຽງ 14 ນາທີ. ໂດຍແບ່ງການດຳເນີນງານອອກເປັນສາມໄລຍະຄື ໄລຍະທີ 1 ສູນການຄ້າອາຊຽນມໍ ເຖິງດົງໝາກຄາຍ ຄວາມຍາວປະມານ 14.10 ກິໂລແມັດ ດຳເນີນການປີ 2017 ເຖິງປີ 2019. ໄລຍະທີ 2 ທາດຫຼວງໃຕ້ ດົງຄຳຊ້າງ ທ່າເດື່ອ ທ່ານາແລ້ງ ຄວາມຍາວປະມານ 17.19 ກິໂລແມັດ ດຳເນີນການປີ 2020 ເຖິງປີ 2022. ໄລຍະທີ 3 ດົງໝາກຄາຍ ເຖິງທ່າງ່ອນ ຄວາມຍາວປະມານ 11.14 ກິໂລແມັດ ດຳເນີນການປີ 2024 ເຖິງປີ 2026. ຊຶ່ງຈາກການສຳຫຼວດລົງພື້ນທີ່ໃນຂອບເຂດໂຄງການທັງສອງເມືອງ, ເມືອງໄຊເສດຖາ ແລະ ເມືອງໄຊທານີ ເຫັນວ່າ ຕອນດິນທີ່ໄດ້ຮັບຜົນກະທົບຈຳນວນທັງໝົດ 464 ຕອນ ແລະ ອາຄານຈຳນວນ 87 ຫຼັງ. ໂດຍພື້ນທີ່ຂອງໂຄງການມີທັງໝົດ 291 ເຮັກຕາ. ເຫັນວ່າທີ່ດິນຂອງປະຊາຊົນທີ່ມີສິ່ງປຸກສ້າງທັງໝົດມີ 5 ເປີເຊັນເທົ່ານັ້ນ ແລະ ອາຄານທີ່ໄດ້ຮັບຜົນກະທົບຈຳນວນ 87 ຫຼັງ, ແບ່ງມູນຄ່າຂອງອາຄານເອົາໄວ້ສາມປະເພດ, ພົບວ່າ ອາຄານສິ່ງປຸກສ້າງປະເພດທີ 1 ທີ່ມີມູນຄ່າຕັ້ງແຕ່ 1 ໂດລາສະຫະລັດ ເຖິງ 50 ພັນໂດລາສະຫະລັດ ມີຈຳນວນສູງສຸດ ຄິດເປັນ 67 ເປີເຊັນ. ນອກຈາກນີ້ ຍັງໄດ້ມີການສອບຖາມຄວາມຄິດເຫັນຈາກປະຊາຊົນເຖິງການພັດທະນາໂຄງການກໍ່ສ້າງທາງດ່ວນໃນສອງເມືອງຄື ເມືອງໄຊເສດຖາ ແລະ ເມືອງໄຊທານີ ໂດຍເຈົ້າຂອງດິນເຫັນດີກັບໂຄງການເຖິງ 80 ເປີເຊັນ. 3. ແນວເສັ້ນທາງໂຄງການ ແລະ ມາດຕະຖານການກໍ່ສ້າງ. ສຳລັບທາງດ່ວນສາຍນີ້ ແມ່ນອອກແບບຕາມມາດຕະຖານອາຊຽນປະເພດ 1 ເປັນຖະໜົນຄອນກຣີດເສີມເຫຼັກ, ຄວາມກວ້າງແຕ່ລະຊ່ອງຈະລາຈອນ 3.5 ແມັດ, ຂະໜາດໄຫຼ່ທາງ 3 ແມັດ, ລວມຄວາມກວ້າງມາດຕະຖານ 70 ແມັດ, ສາມາດຮອງຮັບປະລິມານການຈະລາຈອນໄດ້ເຖິງ 120,000 ຄັນຕໍ່ວັນ. ໄລຍະທຳອິດ ຈະກໍ່ສ້າງເຂດທາງທີ່ມີຄວາມກວ້າງ 40 ແມັດ, ຊຶ່ງສາມາດຮອງຮັບການຈະລາຈອນໄດ້ເຖິງ 75,000 ຄັນຕໍ່ວັນ ແລະ ສະຫງວນພື້ນທີ່ດ້ານຂ້າງເອົາໄວ້ອີກຂ້າງລະ 20 ແມັດ ສຳລັບຂະຫຍາຍຊ່ອງທາງຈະລາຈອນ ເພື່ອຮອງຮັບການເພີ່ມຂຶ້ນຂອງປະລິມານຈະລາຈອນໃນອະນາຄົດ. ໂດຍຈະເປັນການຕັດຖະໜົນສາຍໃໝ່ ເຊື່ອມຈາກຖະໜົນກຳແພງເມືອງໄປເຖິງດົງໝາກຄາຍ ໄລຍະທາງປະມານ 14.10 ກິໂລແມັດ. ເລີ່ມຈາກບໍລິເວນສູນການຄ້າອາຊຽນມໍ ຜ່ານດ່ານເກັບເງິນຈຸດທີ 1 ແລ້ວລຽບໄປຕາມຄອງລະບາຍນ້ຳ, ລ້ຽວຊ້າຍຜ່ານຕະຫຼາດຫົວຂົວ, ເຂົ້າສູ່ເຂດເມືອງດອກຈຳປາ, ຊຶ່ງຈະພັດທະນາເປັນເຂດເສດຖະກິດໃໝ່ໃນອະນາຄົດ. ໂດຍຈະເປັນທີ່ຕັ້ງຂອງອ່າງໂຕ່ງນ້ຳຂະໜາດໃຫຍ່ສຳລັບນະຄອນຫຼວງວຽງຈັນ, ຄວບຄູ່ກັບການພັດທະນາເປັນທີ່ຢູ່ອາໄສສຳລັບປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການ, ພ້ອມດ້ວຍເປັນພື້ນທີ່ສີຂຽວ ແລະ ພື້ນທີ່ສຳລັບກິດຈະກຳຕ່າງໆ. ເມື່ອອອກຈາກເມືອງດອກຈຳປາແລ້ວ, ທາງຈະຜ່ານຂົວໜອງໜ້ຽງ ບໍລິເວນຕະຫຼາດອານຈີ, ລຽບຕາມຄອງລະບາຍນ້ຳ ເຂົ້າສູ່ບ້ານຮ່ອງສຸພາບ, ຜ່ານດ່ານເກັບເງິນຈຸດທີ 2 ກ່ອນຈະຕັດຜ່ານຖະໜົນ 450 ປີ. ຈາກນັ້ນ, ແນວທາງດ່ວນຈະຕັດຜ່ານທາງລົດໄຟຄວາມໄວສູງ ທີ່ບໍລິເວນບ້ານໄຊ ເມືອງໄຊທານີ, ຊຶ່ງໂຄງການກໍ່ສ້າງຖະໜົນເຊື່ອມຕໍ່ໄປເຖິງສະຖານີລົດໄຟ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ທີ່ມາໃຊ້ບໍລິການລົດໄຟ. ຈາກນັ້ນ, ແລວທາງຈະຕັດຜ່ານຖະໜົນ 13 ໃຕ້, ໂດຍມີທາງເຊື່ອມຕໍ່ໄປສະໜາມກິລາຫຼັກ 16 ແລະ ສາມາດເຊື່ອມຕໍ່ໄປເຖິງສະໜາມບິນແຫ່ງໃໝ່ໃນອະນາຄົດ. ຈາກຖະໜົນ 13 ໃຕ້, ແນວເສັ້ນທາງຈະໄປສິ້ນສຸດທີ່ດົງໝາກຄາຍ, ເຊິ່ງໃນອະນາຄົດແມ່ນເປັນທີ່ຕັ້ງຂອງສຳນັກງານຫ້ອງການຫຼາຍແຫ່ງ ເຊັ່ນ ກະຊວງແຮງງານ ແລະ ສະຫວັດດີການສັງຄົມ, ກະຊວງກະສິກຳ ແລະ ປ່າໄມ້, ກະຊວງຍຸຕິທຳ. ໂດຍຈຸດສິ້ນສຸດທາງດ່ວນນີ້ ຈະມີດ່ານສຳລັບຄວບຄຸມປະເພດຂອງລົດທີ່ຈະເຂົ້າມາທາງດ່ວນ ເພື່ອສ້າງຄວາມປອດໄພໃຫ້ກັບຜູ້ໃຊ້ບໍລິການທາງດ່ວນ. ຕະຫຼອດເສັ້ນທາງມີທາງຂຶ້ນລົງທາງດ່ວນລວມເກົ້າຈຸດ, ມີຫົກຈຸດຢູ່ໃກ້ກັບສະຖານທີ່ສຳຄັນ ເຊັ່ນ ສະຖານີລົດໄຟຄວາມໄວສູງ, ສະໜາມບິນແຫ່ງໃໝ່, ເຂດອຸດສາຫະກຳ, ສະໜາມກິລາແຫ່ງຊາດ ແລະ ສຳນັກງານຫ້ອງການລັດບໍລິເວນດົງໝາກຄາຍ. ສີ່, ຮູບແບບການລົງທຶນ ແລະ ຄວາມສ່ຽງ. ໂຄງການທາງດ່ວນນະຄອນຫຼວງວຽງຈັນ ມີມູນຄ່າການລົງທຶນທັງໝົດ 200 ລ້ານໂດລາສະຫະລັດ, ໂດຍມີອັດຕາການເກັບຄ່າທາງດ່ວນເລີ່ມຕົ້ນ 5000 ກີບຕໍ່ຄັນ. ມີການຄາດຄະເນຈຳນວນລົດທີ່ຈະມາໃຊ້ທາງດ່ວນໃນ 5 ປີທຳອິດ ປະມານ 22,000 ຄັນ ແລະ ເມື່ອສິ້ນສຸດໂຄງການ ຈະມີປະລິມານການໃຊ້ທາງດ່ວນເຖິງ 132,000 ຄັນ. ໃນນີ້ ເມື່ອປຽບທຽບອັດຕາທາງດ່ວນກັບປະເທດເພື່ອນບ້ານ ເຫັນວ່າປະເທດໄທມີອັດຕາສະເລ່ຍຄ່າທາງດ່ວນຢູ່ທີ່ 1000 ກີບຕໍ່ກິໂລແມັດ, ປະເທດຫວຽດນາມຢູ່ທີ່ 540 ກີບຕໍ່ກິໂລແມັດ, ໂດຍ ສປປ ລາວ ຈະເລີ່ມຕົ້ນສະເລ່ຍຢູ່ທີ່ 355 ກີບຕໍ່ກິໂລແມັດ. ໂຄງການມີແຜນຈະເລີ່ມກໍ່ສ້າງທາງດ່ວນໄລຍະທີ 1 ພາຍໃນປີ 2017 ໂດຍມີກຳນົດກໍ່ສ້າງສຳເລັດໃນປີ 2019 ແລະ ຈະເລີ່ມມີລາຍຮັບໃນຕົ້ນປີ 2020. ຜົນການຕອບແທນທາງກົງ ຈາກການສຶກສາພົບວ່າ ໂຄງການຈະມີຜົນຕອບແທນທາງການເງິນ FIRR ເທົ່າກັບ 8.45% ໂດຍມີໄລຍະເວລາຄືນທຶນ 21 ປີ. ໂຄງການທາງດ່ວນຈະເປັນໂຄງການທີ່ໃຫ້ບໍລິການສາທາລະນະ ແລະ ລາຍໄດ້ຈະຂຶ້ນຈຳນວນການໃຊ້ບໍລິການຂອງປະຊາຊົນ, ເຊິ່ງຈະແຕກຕ່າງຈາກໂຄງການເຂື່ອນໄຟຟ້າທີ່ມີຜູ້ຮັບຊື້ພຽງຜູ້ດຽວ Single Buyer ໂດຍມີການຄາດຄະເນລາຍຮັບສະເລ່ຍລວມທັງໂຄງການປະມານ 4,000 ກວ່າລ້ານໂດລາສະຫະລັດ. ຖ້າລັດຖະບານຖືຫຸ້ນ 60% ຈະມີລາຍຮັບສະເລ່ຍປະມານ 2,000 ກວ່າລ້ານໂດລາສະຫະລັດ. ຜົນຕອບແທນທາງອ້ອມ. ດ້ານຜົນຕອບແທນທາງດ້ານເສດຖະສາດປະກອບດ້ວຍ ດ້ານເສດຖະກິດ ທີ່ຊ່ວຍສົ່ງເສີມເສດຖະກິດໃນດ້ານການຂະຫຍາຍຕົວຂອງການກໍ່ສ້າງ, ການຈ້າງແຮງງານ, ການປະຢັດເວລາໃນການເດີນທາງ, ການຫຼຸດອຸບັດຕິເຫດ, ລວມເຖິງລາຍໄດ້ຈາກການເກັບອາກອນ ຄິດເປັນ EIRR 12.91%. ໂດຍສະເໜີຮູບແບບການລົງທຶນອອກເປັນສີ່ທາງເລືອກຄື ທາງເລືອກທີໜຶ່ງ ຮູບແບບ BOT ລັດຖະບານຖືຫຸ້ນ 30%, ເອກະຊົນຖືຫຸ້ນ 70%. ທາງເລືອກທີສອງ ຮູບແບບ BOT ລັດຖະບານຖືຫຸ້ນ 30%, ເອກະຊົນຖືຫຸ້ນ 60%, ປະຊາຊົນຖືຫຸ້ນ 10%. ທາງເລືອກທີສາມ ຮູບແບບ BOT ເອກະຊົນຖືຫຸ້ນ 100%. ທາງເລືອກທີສີ່ ຮູບແບບ EPC ລັດຖະບານຖືຫຸ້ນ 100% ໂດຍເອກະຊົນສະເໜີເງິນກູ້ໃຫ້ລັດຖະບານໃນອັດຕາດອກເບ້ຍ 2.5% ຕໍ່ປີ ແລະ ມີໄລຍະເວລາຄືນເງິນກູ້ 15 ຫາ 20 ປີ. ຄວາມສ່ຽງຂອງໂຄງການມີພຽງ 21 ປີ ເນື່ອງຈາກໄລຍະຄຸ້ມທຶນຂອງບໍລິສັດແມ່ນພາຍຫຼັງປີທີ 21 ຖ້າອັດຕາການໃຊ້ບໍລິການຂອງປະຊາຊົນເປັນໄປຕາມວິເຄາະ, ຊຶ່ງໂຄງການທາງດ່ວນເປັນການບໍລິການສາທາລະນະ, ມີໄລຍະເວລາສຳປະທານ 60 ປີ, ຊຶ່ງໄລຍະປີທີ 22 ເຖິງປີທີ 60 ຈະເປັນຊ່ວງໄລຍະເກັບກ່ຽວຜົນປະໂຫຍດຂອງໂຄງການ. ໂຄງການທາງດ່ວນນະຄອນຫຼວງວຽງຈັນ ຈະເປັນຫົວໃຈສຳຄັນໃນການແກ້ໄຂບັນຫາການຈະລາຈອນຕິດຂັດໃນນະຄອນຫຼວງວຽງຈັນ, ຊ່ວຍເພີ່ມຄວາມສະດວກ, ຄວາມວ່ອງໄວ ແລະ ປອດໄພໃນການເດີນທາງ, ນຳພາຊຶ່ງຄຸນນະພາບຊີວິດທີ່ດີ ແລະ ຍັງຊ່ວຍສະໜັບສະໜູນເສດຖະກິດຂອງ ສປປ ລາວ ໃຫ້ເດີນໜ້າຕໍ່ໄປຢ່າງບໍ່ຢຸດຢັ້ງ. See you Expressway in year 2019.